ສຸກສະບາຍດີທຸກຄົນ ມື້ນີ້ ມື້ຍາມດີ ສາວຫຼ້າໄດ້ມາວັດພະທາດຖິ່ນສອຍ ທີ່ບ້ານປາກເງິມ ເມືອງປາກເງິມ ນະຄອນຫຼວງວຽງຈັນ ທຸກຄົນ. ເບິ່ງ ຈະມາໃຫ້ເບິ່ງບັນຍາກາດແຄມນ້ຳຂອງ. ນີ້ ມາກັບຄອບຄົວ. ເຊື່ອບໍ່? ທີ່ຈິງນະ ຕອນເຮົາມານະ ຕອນເຮົາອອກຈາກບ້ານມານະ ຝົນນະຕົກ ຟ້າຄຶ້ມເລີຍເດ້ ຕອນເຮົາຈະອອກຈາກບ້ານມານະ. ແຕ່ພໍເຮົາວ່າ ເຮົາວ່າ ອູ້ ລົດເຮົານະມັນຕ່ຳ ເຮົາລະວ່າຈັ່ງຊີ້ເນາະ ລົດເຮົານະມັນຕ່ຳ ຖ້າວ່າຝົນຕົກ ຟ້າຮ້ອງ ທາງເປື້ອນນະ ລົດເຮົາໜ້າຈະໄປບໍ່ຮອດ ບໍ່ຮອດໃດ໋ ເຮົານະ ເຮົາເວົ້າໃນໃຈປະມານນີ້ ລົດເຮົາໜ້າຈະໄປບໍ່ຮອດ ເພາະວ່າລົດເຮົານະມັນຕ່ຳ ຖ້າຢາກໃຫ້ລູກຫຼານໄປຮອດຫັ້ນນະ ເປີດທາງໃຫ້ແດ່ໜ້ອຍໜຶ່ງ ໃຫ້ແດດອອກແດ່ ບາດກັບຈຶ່ງຕົກກໍໄດ້ວ່າຊັ້ນ. ກໍເປັນຄືເຮົາເວົ້າ ດຽວຊິເບິ່ງຟ້າເດີ ແຈ້ງ ລົດເຮົານັ້ນຕ່ຳອີ່ຫຼີ ມັນໜ້າຈະມາບໍ່ໄດ້ເລີຍແຫຼະ ເພາະວ່າເຂົາເຈົ້າແປງທາງອະໄລທຳໄມແດ່ຫັ້ນນະ. ແຕ່ຕອນນີ້ກໍຟ້າແຈ້ງສະຫວ່າງ ກໍຮູ້ສຶກໂອເຄ. ມາແມ່ ມາແມ່ ບໍ່ໄປໄຫວ້ທາດກ່ອນຫວາ? ທີ່ຈິງນະ ວັດນີ້ນະ ເພິ່ນມີຕຳນານເດ້ ຕຳນານນີ້ນະ ສາວຫຼ້າບໍ່ຮູ້ຊັດວ່າມັນເປັນຕຳນານແນວໃດເນາະ ແຕ່ສາວຫຼ້າກໍເຄີຍໄດ້ຍິນເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະມາເນັ້ນເລື່ອງບະເລື່ອງບຸນ ເລື່ອງຂໍພອນຫັ້ນນະ ເຊິ່ງຈະເປັນວັດໜ້າຈະສ້າງດົນແລ້ວແຫຼະ ແຕ່ວ່າຄົນໜ້າຈະບໍ່ຄ່ອຍຮູ້ຫຼາຍ ແຕ່ຈະມີອິນຟູປະມານສອງສາມຄົນແຫຼະມາຖ່າຍຄລິບ ແລ້ວສາວຫຼ້າກໍເລີຍຄິດໃນໃຈວ່າ ໂອ້ ຖ້າວ່າບຸນຮອດຍອດເຖິງຫັ້ນນະ ໃຫ້ໄດ້ດັ່ງທີ່ເຮົາຂໍ ເຮົາກໍໄດ້ແທ້ ເຮົາກໍຈຶ່ງໄດ້ມາຫັ້ນນະ. ຝັ່ງນັ້ນເປັນຫຍັງວະ? ເປັນຈັງຫວັດຫຍັງວະ? ຍັງໜອງຄາຍຢູ່ຫວາ? ໂອ້ຍ ອັນນີ້ແມ່ນອັນນັ້ນລະຕິເບາະ ໂພນນິສອກນິໄສຫັ້ນນະ ໂພນພິໄສຢູ່ພຸ້ນ ບໍລິຄຳໄຊພຸ້ນ. ເອົ້າ ມັນກໍຊິຮອດລະເດ້ນີ້ນະ. ໂອ້ ອີບັກໄກໆ ຫັ້ນເບາະ. ໄປ ຫຳ ດິ ເອົາໄປ ຄ່ອຍ ຕາມັນຊິຕົກ ຄັນໃດມັນຊັນ ຄ່ອຍເດ້ ຄັນໃດໂຄດສູງເວີຍ. ໄປຊື້ຫຍັງມາຝາກກັນເນາະ? ເດ້ ເພິ່ນມີບ່ອນບູຊາຢູ່ຫັ້ນ ເພິ່ນມີບ່ອນບູຊາຢູ່ຫັ້ນ. ຂໍໃຫ້ແມ່ນ້ອຍຫາເງິນໝານໆ ຂໍໃຫ້ເປຕ້າຄິດຮອດແມ່ນ້ອຍໜ້ອຍລົງ ຈັ່ງຊີ້ເດ້ ບໍ່ໃຫ້ຄິດຮອດແມ່ນ້ອຍເລີຍເດ້. ມາກັບລູກຊາຍກັບຄອບຄົວ ອັນນີ້ລູກຊາຍສາວຫຼ້າ ເມື່ອຍແລ້ວກໍຟ້າ ເໝືອນເດີມຄືເກົ່າ ເຮົາມາຂໍພອນ. ເມັນຫຍັງ? ເມັນໝູ ໃສ່. ດຽວອັນນັ້ນກ່ອນ ດຽວມັນກໍຈະເປັນ ມາແມ່ ດິ ມາເອົານີ້ກ່ອນ. ຮົ່ມລື່ນໃນບັນຍາກາດນະ ອ້ອມຮອບດ້ວຍຕົ້ນໄມ້ໃຫຍ່ເລີຍ. ເພິ່ນຈະມີຂັນບູຊາໃຫ້ຈັ່ງຊີ້. ຜູ້ໃດນະ? ບູຊາຈັ່ງໃດນະແມ່? 30. ອໍ ຂັນລະ 30 ຫວາ? ແມ່ນແຫຼະ. ເຮົາເອົາສອງ. ກໍຮູ້ຈັກງາມວ່າບັກຫຼ້າ ຮູ້ຈັກງາມ. ວັດນີ້ນີ້ສ້າງດົນແລ້ວຫວາແມ່? ດົນແລ້ວເດ້. ແມ່ນບໍ່? ເຮັດພຸ້ນນະ ແຕ່ອັນເຈົ້າເສດຖາ ວ່າ ເພິ່ນສ້າງອັນທາດຫຼວງແລ້ວ ແລ້ວເພິ່ນກໍມາ. ເອີ ເອົ້າ ໂອ້ຍ ໄດ້ນ້ອຍ ເອົານັ້ນ ເອົາ ຈັບເອົາໄວ້ ຈັບ ຈັ່ງຊິເອົາກ່ອນ ເອົານອນລົງກ່ອນ ເອົາຕົວໃດ? ເອີ ເອົານອນລົງກ່ອນ ຈັ່ງໄປປຸກຂຶ້ນ ປຸກຂຶ້ນ ໄປຮອດເພິ່ນຈັ່ງປຸກຂຶ້ນ. ເອີ ຂັນຫ້າຫວາ? ເຈົ້າຄືເອົາໃບໜຶ່ງ ເຂົາຈະເອົາ ເຈົ້າທອນເດ້. ເພິ່ນເອົາຂັນຫ້າ ອັນນີ້ອັນໜຶ່ງຫວາ? ໜຶ່ງແມ່. ຂັນຫ້າອັນໜຶ່ງ ແລ້ວອັນນີ້ອັນໜຶ່ງ. ອັນນີ້ອ່ະ ກໍເປັນ ເອົາ ລາວເອົານອນລົງກ່ອນ. ແຕ່ຂັນຫ້າຂັນດຽວ ຂັນຫ້າຂັນດຽວ. ຂອງເຮົາສອງ. ໂດຍ. ໂອ້ ຂັນຫ້າຫັ້ນບໍ່ເອົາເງິນດອກ. ຂັນຫ້າເຈົ້າຈະໄປເຄນຫະວະ? ໄປເຄນເຄື່ອງຫະວະ? ໂດຍແມ່. ບໍ່ເອົາເງິນນຳ. ອ່ະ ແມ່ ຂອງເຮົາສອງ. ບໍ່ເອົາເງິນຫວາ? ບໍ່. ຄົນມາຫຼາຍບໍ່ແມ່? ເອີ ກໍຫຼາຍ. ເລີ່ມມາຫຼາຍແມ່ນບໍ່? ມາ ມາແບບນີ້ແຫຼະພຸ້ນລະ. ທ່າຍອນຫາກທາງໄກແຮງເນາະ. ອາທິດວັນເສົາຫັ້ນ ວ່າ ນີ້ ບູຊາເທົ່າໃດ? 30. ອັນເພິ່ນເປັນຫຍັງລູກເຈົ້າ? ໂອ້ ຂາບໍ່ແຂງແຮງເລີຍນີ້. ຂໍເອົາພອນນຳເພິ່ນ. ອັນນີ້ກໍຄືເປັນພະທາດຖິ່ນຊອຍນະຈ້າທຸກຄົນ. ຂໍໄດ້ແຕ່ທາງດຽວແມ່ນບໍ່? ແລະ ວັດນີ້ກໍຍັງມີຕຳນານອີກເດ້ທຸກຄົນ. ມີຕຳນານກ່ຽວກັບເລື່ອງວ່າພະສຸກຈົມນ້ຳ. ມີໃຜເຄີຍໄດ້ຍິນຕຳນານເລື່ອງພະສຸກຈົມນ້ຳບໍ່? ແລະ ນີ້ແຫຼະທຸກຄົນ ຄືວັດພະທາດຖິ່ນຊອຍ. ວັດພະທາດຖິ່ນຊອຍນີ້ມັນເປັນວັດທີ່ວ່າຢູ່ໃກ້ໆກັບບ່ອນທີ່ພະສຸກຈົມນ້ຳ. ມັນເປັນຈຸດຂອງບ່ອນນ້ຳງື່ມ ປາກນ້ຳງື່ມສູ່ນ້ຳຂອງຫັ້ນນະທຸກຄົນ. ນັ້ນແຫຼະ ແລະ ເວີນນ້ຳໂຕນີ້ແຫຼະ ມັນຈະເປັນຈຸດສຳຄັນ ກໍຄືວ່າ ຜູ້ເຖົ້າຜູ້ແກ່ຄົນບູຮານເຂົາເຈົ້າເຊື່ອວ່າ ຫຼື ອາດຈະເປັນພະຍານາກຫັ້ນນະ ອັນເຊີນພະສຸກລົງໄປຢູ່ເມືອງບາດານບໍ? ບໍ່ຮູ້ວ່າແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງຫັ້ນນະ ເຂົາເຈົ້າຮ້ອງແນວໃດ, ແຕ່ວ່າຢູ່ແຖວນີ້ເຂົາເຈົ້າວ່າ ຮ້ອງວ່າເວີນນ້ຳ ເວີນນ້ຳແບບ ເວີນນ້ຳຫັ້ນນະ ແລະ ສ່ວນຫຼາຍເຂົາເຈົ້າບໍ່ຮູ້ວ່າຈະເວົ້າແນວໃດ ເພາະວ່າເວີນນ້ຳໂຕນັ້ນຫັ້ນແມ່ນພະສຸກຈົມລົງໄປຫັ້ນ ຍັງບໍ່ໄດ້ຂຶ້ນມາເທື່ອທຸກຄົນ. ແລະ ພະທາດຖິ່ນຊອຍນີ້ກໍເປັນວັດທີ່ວ່າໃກ້ບ່ອນພະສຸກຈົມນ້ຳທີ່ສຸດ ແລະ ຈຸດທີ່ວ່າວັດພະທາດຖິ່ນຊອຍຕັ້ງຢູ່ນີ້ນະ ເປັນຈຸດຕັ້ງທີ່ວ່າມີຄວາມໝາຍທາງປະຫວັດສາດຫຼາຍຢ່າງທຸກຄົນ, ຫຼາຍຢ່າງອີ່ຫຼີ ແລະ ຍັງເປັນພະທາດທີ່ວ່າພະເຈົ້າໄຊຍະເສດຖາທິລາດເປັນຄົນສ້າງຕັ້ງຂຶ້ນອີກເດ້. ເພາະວ່າສະໄໝແຕ່ກີ້ພະເຈົ້າໄຊຍະເສດຖາທິລາດຫັ້ນນະ ຈະມາຕັ້ງເມືອງຢູ່ຫັ້ນ, ແຕ່ວ່າເພິ່ນຍັງບໍ່ໄດ້ສ້າງເມືອງຢູ່ນີ້ເດີທຸກຄົນເດີ. ເພາະວ່າເພິ່ນຫັ້ນນະໄດ້ຍົກທັບໄປຕີອັນຢູ່ທາງໃຕ້ກ່ອນ, ເພິ່ນເລີຍບໍ່ໄດ້ສ້າງເມືອງຢູ່ນີ້. ແຕ່ວ່າເພິ່ນໄດ້ສ້າງສາພະທາດຖິ່ນຊອຍນີ້ໄວ້ໃຫ້ເປັນສິລາຈາລຶກ. ແລະ ມີເລື່ອງໜຶ່ງທີ່ສຳຄັນອີກ ຄືເວລາອອກພັນສາມີຈູດບັ້ງໄຟພະຍານາກນະທຸກຄົນ, ບັ້ງໄຟພະຍານາກນະ ຈະຂຶ້ນຢູ່ນີ້ຫຼາຍທີ່ສຸດ ເນື່ອງຈາກວ່າມັນກົງກັນຂ້າມກັບໂພນວິໄສ. ຝັ່ງໄທແນມມາຝັ່ງລາວກໍຈະຮູ້ສຶກວ່າ ເຮີ້ຍ ບັ້ງໄຟນະຂຶ້ນຢູ່ຈຸດນີ້ນະຫຼາຍຜິດປົກກະຕິ. ແລະ ສາວຫຼ້າກໍຢາກເປັນກະບອກສຽງໜຶ່ງທີ່ວ່າ ຢາກຖ່າຍທອດອອກມາໃຫ້ທຸກຄົນໄດ້ຮູ້ວ່າປະຫວັດສາດນູ້ນນີ້ນັ້ນມັນເປັນມາແນວໃດເນາະ. ສາວຫຼ້າກໍບໍ່ມີເຈດຕະນາອີ່ຫຍັງຫຼາຍ, ແຄ່ຢາກເຜີຍແຜ່ໃຫ້ທຸກຄົນໄດ້ຮູ້ວ່າ ເອີ ວັດພະທາດຖິ່ນຊອຍແນວນີ້ມີຕຳນານຫຍັງແດ່, ມີຄວາມເປັນມາແນວໃດ. ສາວຫຼ້າກໍຢາກແນະນຳໃຫ້ທຸກຄົນຫັ້ນໄດ້ຮູ້ໄດ້ເບິ່ງ. ບາງຄົນອາດຈະເຄີຍໄດ້ຍິນຊື່ພະສຸກຈົມນ້ຳບໍ່? ເຄີຍໄດ້ຍິນບັ້ງໄຟພະຍານາກບໍ່? ນີ້ສາວຫຼ້າກໍເລີຍ ວັດນີ້ກໍເປັນວ່າອີກວັດໜຶ່ງເດີ ທີ່ວ່າມີຄວາມສຳຄັນ ມີຄວາມສັກສິດເນາະ. ຜູ້ໃດຢາກມາຂໍພອນກາບໄຫວ້ເພິ່ນ ມີໂອກາດກໍມາທຸກຄົນ. ມັນກໍບໍ່ໄດ້ໄກຈາກຕົວເມືອງນະຄອນຫຼວງພໍເທົ່າໃດເນາະ, ຂີ່ລົດຈາກນະຄອນຫຼວງອອກມາໃຊ້ເວລາແຄ່ຊົ່ວໂມງປາຍ ໄປກັບປະເຜື່ອໄວ້ເລີຍປະມານ 3 ຊົ່ວໂມງ. 3 ຊົ່ວໂມງທີ່ນີ້ຄືລົດສາວຫຼ້ານະເປັນລົດນ້ອຍເດີທຸກຄົນເດີ. ຖ້າວ່າເປັນລົດເກັງ ເອີຍ ຖ້າວ່າເປັນລົດກະບະ ລົດທີ່ມີສູງໆແດ່ ກໍໜ້າຈະໃຊ້ເວລາຊົ່ວໂມງດຽວເທົ່ານັ້ນ. ກັບເມີຍປະ ມາຊິພາໄປທ່ຽວທຸກຄົນ ໄປກັບເມີຍ ມາດ້ວຍລູກດ້ວຍຫຼານກັບຊິອີລຸງປຸງນັງເດ້. ບໍ່ໂດນ ປານະ ປາກຟາດເດ້. ວັດເຕັມໄປດ້ວຍຕົ້ນໄມ້ຍາຍ. ຊ້າງ. ເດ້ ມັນເປັນແທ່ນ ເປັນ ເຂົາເຈົ້າເອົາຂ້າມມັນ ເປັນແຜ່ນຫຍັງ ເປັນແພຫັ້ນນະ ແຕ່ກີ້ມັນບໍ່ມີບາກເດເນາະ. ຕຳນົງຕຳນານອະໄລທຳໄມ ມານີ້ວະ. ສ້າງຕາເພັດເດ້ນະ ຕາແກ້ວເລີຍ ຕາເພັດ ເຮັງໆ ລວຍໆ ເຂົາວ່າແມ່ ເຮັງໆ ລວຍໆ ເດີ ວ່າໄວ້ ໄປຫ້ອງໄອ້ດີວ່ານີ້ດູ. ໂດຍ ນັ່ງລົງເດີ ຂອບນັ່ງລົງ ເອົາ ສາທຸ ນົບມືນະ ສາທຸເດີ ປີນີ້ຊິເປັນຈັ່ງໃດ ໃຫ້ອອກນຳໃບສ່ຽງທາຍນີ້ເດີ ທ່ານ ນີ້ ໃບທີແປດວ່າຊັ້ນ ແປດສູ່ຟັງເດີ. ມາ ຈະອ່ານໃບທີແປດສູ່ຟັງ. ໃບທີແປດ ປາງເຮືອມະໂຫສົດ ອົດສາປາອຳພອນເປັນຫ້າງ. ໂອ້ຍ ທ່ານນີ້ຊ່າງຊິຈາກພົງພັນ ຄິດເຖິງກັນແທນທຸກແທນໂສກ ໄພແລະໂລກບໍ່ມາບຽດບຽນ ພຽນຄ້າຂາຍຈະລວຍລາບມາກ ສູ້ເຈົ້າຫາກຈະສົມໃຈໝາຍ ຖາມຂອງຫາຍເຂົາເຫັນແລ້ວທ່ານເອີຍ. ຈ້າ ຂອບຄຸນຄ່ະ. ເອົາມາເປີດ ສາທຸ ເພງແດ່.